ຢັດຄຽງຂ້າງກັນ ບໍ່ຫວັ່ນໃຜໃດ ເລືອດເນື້ອເຮົານີ້ ມອບໃຫ້ແຜ່ນດິນລາວລ້ານຊ້າງຫຸ້ມເຂົ້າ. ສຽງແຄນດັງກ້ອງຟ້າໄກຍັງໄດ້ຍິນ ຫົວໃຈຮັກຊາດບໍ່ມີວັນສັ່ນຄລອນ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະໃຈ. ລ້ານຊ້າງຮົ່ມຂາວຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຮອງ. ຍາມສຶກມາໃກ້ ເຮົາບໍ່ເຄີຍຖອຍ ຢືນຢັດຕໍ່ສູ້ເພື່ອຄົນລາວທຸກຄົນ ຈາກພູເຂົາສູງເຖິງລຳນ້ຳໂຂງ ທຸກຕາລາງແຜ່ນດິນ ເຮົາຊິຮັກສາໄວ້. ຄຳສັດສາບານດັງກ້ອງໃນໃຈ ເກີດເປັນລູກຜູ້ຊາຍຕ້ອງຮັກຊາດຍິ່ງໃຫຍ່ ເຖິງຊິລຳບາກຫຼືມີນ້ຳຕາ ກະຊິຢືນຢັດເພື່ອລາວຂອງເຮົາ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະໃຈ. ລ້ານຊ້າງຮົ່ມຂາວຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຮອງ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະໃຈ. ເຮົາເປັນທະຫານ ກ້າວເດີນພ້ອມກັນ ທະຫານລາວນັ້ນບໍ່ຍອມແພ້ຜູ້ໃດ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຄວາມສາມັກຄີຮັກຂອງກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮັກຊາດຮັກສາສາມາແຕ່ບູຮານມາ ຮັກສາດິນແດນ ບໍ່ໃຫ້ຊາດໃດມາລວງ ຫາວີອົບອຸ່ນຍາດແຍ່ງຊິງເອົາ ໃຜຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ອຍເສບສູ່ເລືອດເນື້ອເສບເມົາ ຟື້ນຟູຜູ້ເຮົາບັນເທົາທຸກກັນ ຮັກຊາດຮັກສາສະໜາແຕ່ບູຮານມາ ຮັກສາດິນແດນ. ບໍ່ໃຫ້ຊາດໃດມາລວງ ຫາວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເສບສູ່ເລືອດເນື້ອເສບເມົາ ຟື້ນຟູຜູ້ເຮົາບັນເທົາທຸກກັນ ຊ່ວຍເສບສູ່ເລືອດເນື້ອເສບເມົາ. ກ້າວເດີນພ້ອມກັນ. ສະບາຍດີພີ່ນ້ອງ ສະບາຍດີທຸກທ່ານທີ່ຢູ່ໃນ ໜ້າຈໍໃນເວລານີ້ເນາະ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ສະຫວັດດີຄັບ ສະບາຍດີ Bonjour, good morning. ສະບາຍດີພົນເກລາ. ແມ່ນແລ້ວ ເພງຊາດແຕ່ກ່ອນມັນໜອມແນມໂພດ ເລີຍມາປັບຍຸກໃຫ້ມັນເປັນເພງຊາດທີ່ເຂັ້ມຂຶມ ທີ່ກ້າຫານ. ສະບາຍດີອາມິໂກະ ສະບາຍດີທຸກທ່ານທີ່ບໍ່ໄດ້ກ່າວຊື່ກ່າວນາມເດີ. ສະບາຍດີເບິດທຸກຄົນທຸກທ່ານ. ມື້ນີ້ເປັນວັນອາທິດ ເປັນວັນອາທິດ ເຖິງຈະເປັນເວລາພັກຜ່ອນ ແຕ່ເຮົາກໍຈະມາອອກວິພາກວິຈານຂ່າວຄາວຕ່າງໆ. ພີ່ນ້ອງ ຂ້າພະເຈົ້າຢາກໃຫ້ພີ່ນ້ອງຊາວພຸດລາວທົ່ວໂລກໄດ້ຟັງ. ຂ້າພະເຈົ້າໄດ້ແຕ່ງເພງອອກໄປນີ້ ເພື່ອວັດເທບບັນດົນ ເພື່ອບຸນພະເວດ ເພື່ອຄົນລາວເຮົາໃນຕ່າງແດນ ໃຫ້ຄຶກຄັກ ໃຫ້ຄຶກຄື້ນ ໃຫ້ເຂົ້າໃຈຕົ້ນປາຍສາເຫດວ່າເປັນຫຍັງເຮົາຈະມາຕັ້ງວັດຕັ້ງວາຢູ່ໃນຕ່າງປະເທດ. ອັນນີ້ແຫຼະ. ດັ່ງນັ້ນພວກເຮົາໃຫ້ເຂົ້າໃຈກັນວ່າ ສາເຫດທີ່ເຮົາໄດ້ມາຕັ້ງວັດຕັ້ງວາໃນຕ່າງປະເທດນີ້ ຍ້ອນລາວແດງມັນໄລ່ຂ້າພວກເຮົາ, ຍ້ອນມັນທຳລາຍພວກເຮົາ ບໍ່ໃຫ້ມີວັດມີວາໃນປະເທດລາວ. ມັນບີບບັງຄັບຄູບາເອົາໄປໄຖນາ, ຄູບາເອົາໄປອອກແຮງງານ, ຄູບາໃຫ້ເສຍພາສີ. ມັນເຮັດເບິດທຸກຢ່າງທຸກອັນທຸກແນວ ພີ່ນ້ອງ ໃນເມືອງລາວ. ແລ້ວກໍຄູບາຢູ່ບໍ່ໄດ້, ພະສັງຄະລາດກໍໄດ້ລອຍນ້ຳຂອງໜີ, ເລຂາພະສັງຄະລາດກໍໄດ້ລອຍຂ້າມນ້ຳຂອງໜີ ພີ່ນ້ອງ. ຖ້າຜູ້ໃດບໍ່ຈື່ຕົວນີ້ ແມ່ນຄົນສິ້ນສະຕິ. ສະບາຍດີສົມຄິດເນາະ. ດັ່ງນັ້ນພີ່ນ້ອງ, ແຕ່ປັດຈຸບັນນີ້ປາກົດວ່າໝາພານລາວແດງ ໄປຕາມວັດຕາມວາ ທຸກວັດຢູ່ໃນວໍຊິງຕັນ ໃນອາເມລິກາ ໃນໃສກໍແລ້ວແຕ່ ໃນການາດາກໍແລ້ວແຕ່ ພວກໝາພານເຫຼົ່ານີ້ຈະໄປຫາແຜ່ເງິນ ຫາເລ່ຍລາຍເງິນຕາມວັດ ຫາຂໍທານໃນວັດ ນຳອົບພະຍົບນີ້ໄປສ້າງປະເທດລາວ. ເຂົາຂໍເງິນອົບພະຍົບໄປສ້າງປະເທດລາວໄດ໋ພີ່ນ້ອງ. ເຂົາໜ້າດ້ານ ເຂົາໜ້າບໍ່ອາຍ. ໝາພານພວກນີ້ມັນບອກໄດ້ໃຊ້ຟັງພີ່ນ້ອງ. ມັນບອກໄດ້ໃຊ້ຟັງໄດ໋. ມັນໜ້າດ້ານ ໜ້າມຶນ ເຮັດໜ້າດ້ານ ໜ້າດ້ານພີ່ນ້ອງ. ໜ້າໜາ ໜາໄດ໋ ໜ້າມັນນະ. ມັນບໍ່ອາຍເດ້. ມັນມາຂໍທານນຳຄົນບໍ່ມີແຜ່ນດິນເດ້. ມັນດ່າພວກເຮົາວ່າຄົນບໍ່ມີແຜ່ນດິນ ຄົນບໍ່ມີຊາດ, ແຕ່ມັນມາຂໍທານນຳເງິນຄົນບໍ່ມີຊາດນີ້ ເມືອສ້າງປະເທດ ພີ່ນ້ອງເອີຍ. ສາທຸເນາະ, ຜູ້ໃດໜ້າດ້ານກໍໃຫ້ມັນໜ້າດ້ານໄປ, ໃຫ້ມັນໜ້າດ້ານສ່ຳຫີນນີ້ເດີ ພີ່ນ້ອງເດີ. ໃຫ້ມັນໜ້າດ້ານສ່ຳຫີນ. ອັນໃດກໍຕາມພີ່ນ້ອງ, ຂ້າພະເຈົ້າໄດ້ເວົ້າໄປແລ້ວ, ພວກໜ້າດ້ານນີ້ ຂໍເງິນໄປສ້າງປະເທດ, ຂໍເງິນຈາກຄົນລາວອົບພະຍົບ. ໝົດບ່ອນແລ້ວພີ່ນ້ອງ, ມັນເບິດປັນຍາແລ້ວ, ເບິດແທ້ໆ ເບິດປັນຍາ, ບໍ່ມີປັນຍາຊິສ້າງປະເທດ, ເລີຍມາຂໍເງິນນຳອົບພະຍົບ. ພີ່ນ້ອງບໍ່ເປັນຕາຫົວບໍ່ພີ່ນ້ອງ? ມັນເປັນຕາຫົວຂວັນເດ້ພີ່ນ້ອງເອີຍ. ປະເດັນຂອງເຮົາໃນມື້ນີ້ກໍແມ່ນປະເດັນເລື່ອງອີຣານກໍໃກ້ຈະຈົບແລ້ວ. ໂດນັລ ທຣຳ ອາເມລິກາ ອິດສະຣາແອນ ໄປເດັດຫົວຜູ້ນຳອີຣານ, ໄປຈັດການກັບເລື່ອງທີ່ເຂົາຢາກຈັດການ, ແລ້ວກໍໄປຕຽມການໃຫ້ຄົນອີຣານນັ້ນປະກອບອາວຸດ, ຕຽມຍຶດອຳນາດ, ຕຽມປ່ຽນແປງ. ໃນໄລຍະທີ່ວ່າເຮັດມານີ້ຫຼາຍເດືອນເຕີບ, ຫຼາຍວັນເຕີບ, ອາເມລິກາ ແລະ ອີຣານພົ້ນທະເລ ໄດ້ປະກອບອາວຸດເຂົ້າໄປຢູ່ໃນອີຣານແລ້ວ, ມີກຸ່ມການເມືອງເຂົ້າໄປແລ້ວ, ມີຄະນະຕ່າງໆເຂົ້າໄປແລ້ວໃນອີຣານນັ້ນ. ດັ່ງນັ້ນພີ່ນ້ອງ, ຂ້າພະເຈົ້າວ່າຕໍ່ໄປອາເມລິກາຈະຫາແຜນຖອຍອອກມາ, ຈະຖອຍອອກມາ ຫຼືວ່າຈະຈັດການໃຫ້ພວກນັ້ນລຸຍເຂົ້າໄປແລ້ວ ພວກນີ້ຖະຫຼົ່ມຕໍ່ໄປ. ມັນຈະມີແຜນຫຼາຍຢ່າງເດີ ສຳລັບອີຣານນັ້ນ, ປະມານນັ້ນພີ່ນ້ອງ, ປະມານນັ້ນ. ໃຜຊິເຍີກແນວໃດກໍຕາມ, ໃຜຊິວ່າແນວໃດກໍຢ່າ, ໃຜຊິບໍ່ມັກກໍຕາມ, ແຕ່ມັນຈະເປັນແບບນັ້ນ. ຜະເດັດການອີຣານ, ຜູ້ໃດຢາກພ້ອມມັນກໍພ້ອມໂລດ. ຜູ້ໃດຢາກເຫີນຳມັນກໍເຫີໂລດ, ຜະເດັດການອີຣານ. ຜູ້ໃດຢາກຊັງອາເມລິກາກໍຊັງໂລດພີ່ນ້ອງ. ເຖິງຄາວມັນເປັນແບບນັ້ນ. ບາດນີ້ໃນຢູໂຣບ, ກໍປ່ອຍໃຫ້ຢູເຄຣນກັບຣັດເຊຍລຸຍກັນ. ໃຜເສຍໃຜໄດ້ ໃຜແພ້ໃຜຊະນະ ກໍໃຫ້ເຂົາລຸຍກັນ. ຄົນຢູໂຣບຮັບຜິດຊອບ. ອາເມລິກາພະຍາຍາມຖອນໂຕອອກ, ຖອນທະຫານອອກຈາກເຢຍລະມັນໄປໄວ້ຢູ່ໂປແລນ, ໄປສັງເກດການຢູ່ໃກ້ໆ ຢູ່ໃກ້ໆສົງຄາມນັ້ນແຫຼະ, ໄປປົກປ້ອງຢູເຄຣນ, ໄປປົກປ້ອງໂປແລນ. ຖ້າປະເທດໃດທີ່ບໍ່ໄດ້ຕໍ່ຕ້ານອາເມລິກາ, ອາເມລິກາຈະຊ່ອຍ. ຖ້າປະເທດໃດຕໍ່ຕ້ານອາເມລິກາ, ອາເມລິກາຈະຫັນຫຼັງໃຫ້. ນີ້ ສະບາຍດີເດີພີ່ນ້ອງ. ດັ່ງນັ້ນພີ່ນ້ອງ ໃນເວລານີ້ ໃນອາຟຣິກາກໍບໍ່ໄດ້ໃຫ້ຄວາມສົນໃຈ, ມາໃນຕາເວັນອອກກາງກັບຢູໂຣບ, ເຮົາກໍຕິດຕາມກັນມາຢ່າງບໍ່ຢຸດບໍ່ຊັງໃນປີນີ້ນະ. ປີນີ້ແປວ່າປີເຂັ້ມຂຸ້ນທີ່ສຸດ, ສະພາບໃນຢູໂຣບກັບສະພາບໃນຕາເວັນອອກກາງ. ຕໍ່ໄປ next ພີ່ນ້ອງ, ຄິວບາກໍຈະຖືກກຳຈັດໄປໃນທີ່ສຸດ, ຈະຍອມຈຳນົນໃນທີ່ສຸດ ຄິວບາ. ຫຼັງຈາກຄອມມິວນິດໃນຄິວບາຕາຍໄປແລ້ວ, ຄອມມິວນິດໃນລາວກໍຊິຫົວເຢັນພີ່ນ້ອງ, ມັນຊິຫົວເຢັນເດ້. ຄອມມິວນິດທອງລຸນນີ້ຊິຫົວເຢັນເດ້. ດຽວນີ້ມັນຮູ້ສຶກແລ້ວ. ພີ່ນ້ອງໃຫ້ມີກຳລັງໃຈໄວ້ເດີ. ຄອມມິວນິດຮູ້ສຶກແລ້ວດຽວນີ້ນະ ວ່າມັນຊິເຮັດຈັ່ງໃດ, ມັນຊິໄປຈັ່ງໃດ, ມັນຈຶ່ງແລ່ນອອກມານອກ. ຢ່າຊິຕ້ານກັນເດີ, ຢ່າຊິທຳລາຍກັນເດີ ຄົນລາວເດີ, ຢ່າຊິຕໍ່ສູ້ກັນເດີ, ພວກເຮົານີ້ເປັນພີ່ນ້ອງກັນໄດ໋, ໃຫ້ກັບບ້ານໄດ໋. ມັນວ່າໄດ໋, ແຜນການມັນໄດ໋. ແຜນການບັກທອງລຸນຕື້ນໆ, ແຜນການຕື້ນໆຫັ້ນນະ, ແມ່ນໃຜຊິເຊື່ອຫົວມັນ? ພີ່ນ້ອງ, ມັນຊິຮ້ອງຈົນປາກຈີກ, ເຮົາກໍບໍ່ເຊື່ອມັນ. ນີ້ແຫຼະ. ດັ່ງນັ້ນ ໃນເມື່ອເຮົາເຫັນຈັ່ງຊີ້ແລ້ວ, ຂ້າພະເຈົ້າຢາກໃຫ້ພວກທ່ານຈັບຕາໄປທາງຟີລິບປິນ. ຟີລິບປິນເປັນຈຸດໃຈກາງສຳຄັນ. ສະບາຍດີດອດຈິກ, ສະບາຍດີບຸນຍໍ, ສະບາຍດີທອນ. ເປັນຈຸດໃຈກາງສຳຄັນ ຟີລິບປິນ. ຍີ່ປຸ່ນກັບຟີລິບປິນ ເຂົາຈັບມືຖືແຂນກັນແໜ້ນ, ຈັດຕັ້ງຖານທັບທະຫານຂອງອາເມລິກາ 14 ແຫ່ງ. ຍີ່ປຸ່ນກັບຟີລິບປິນນີ້ ໝາຍຄວາມຍົກລະດັບເລື່ອງການປ້ອງກັນ, ຍົກລະດັບການທະຫານ, ຍົກລະດັບການພັດທະນາ, ຍົກລະດັບເສດຖະກິດ, ເປັນຖານທັບລອຍນ້ຳໃນເອເຊຍປາຊີຟິກ. ອາເມລິກາແທນທີ່ຈະເອົາເຮືອໄປຕັ້ງໄວ້ ແລ່ນໄປແລ່ນມາ ສະຖານທີ່ແຄບໆ ເຮືອນັ້ນ ໃຊ້ຄົນ 4-5,000 ຄົນຢູ່ໃນເຮືອນັ້ນ. ສະບາຍດີທ່ານສຳລານ. ດັ່ງນັ້ນ ອາເມລິກາຄິດໄດ້ ແທນທີ່ຈະເອົາຄົນໄປປະໄວ້ຢູ່ໃນເກາະ ໃນອັນນະ ໃນເຮືອນ້ອຍໆຫັ້ນນະ ລຳບາກ ທີ່ນອນກໍແຄບ. ອາເມລິກາອອກແຜນ 14 ລຳ ເປັນເຮືອລອຍນ້ຳ ຖານທັບລອຍນ້ຳ 14 ລຳ ແຕ່ເປັນເກາະເປັນດອນ. ອາເມລິກາໄປຢູ່ດອນສະບາຍ ຕາກອາກາດ ອາບນ້ຳທະເລ ກິນອາຫານດີໆ ລົມໂຊຍພັດມາຈາກທະເລ ສະບາຍບື. ອາເມລິກາຕັ້ງຖານທັບຢູ່ໃນ 14 ແຫ່ງຂອງຟີລິບປິນ ລວມກັນກັບຍີ່ປຸ່ນ ຝຶກຊ້ອມລວມກັບຍີ່ປຸ່ນ ແລ້ວສ້າງອາວຸດທັນສະໄໝ. ສອງປະເທດນີ້ ຟີລິບປິນກັບຍີ່ປຸ່ນ ອາເມລິກາໄວ້ວາງໃຈ. ນອກຈາກນັ້ນກໍຍັງມີເກົາຫຼີ, ນອກຈາກນັ້ນກໍຍັງມີໄຕ້ຫວັນ, ນອກຈາກນັ້ນກໍຍັງມີອີກຫຼາຍປະເທດ. ນີ້ ໃຫ້ພີ່ນ້ອງຈັບຕາດູເດີ, ຈັບຕາມາຟີລິບປິນ. ຟີລິບປິນກະໂດດກ້າວຂຶ້ນມາ ເປັນບົດບາດສຳຄັນ ຈາກພໍ່ລົ້ມເຫຼວມາສູ່ລູກ ມາໂກສ ຈູນຽ ນີ້ ແປວ່າປ່ຽນທ່າທີ ປ່ຽນທ່າທີ ເອົາທ່າທີທີ່ພັດທະນາໃຫ້ຄົນຟີລິບປິນນັ້ນມີວຽກເຮັດງານທຳ, ມີຢູ່ມີກິນ, ເສດຖະກິດໝູນວຽນດີ ແລະ ການປ້ອງກັນປະເທດເຂັ້ມແຂງ. ອາເມລິກາໜູນຟີລິບປິນເຕັມຮ້ອຍ, ຍີ່ປຸ່ນໜູນຟີລິບປິນເຕັມຮ້ອຍ. ດັ່ງນັ້ນ